ມາມື້ນີ້ພີ່ນ້ອງເນາະ ອ້າຍນ້ອງສອງຄົນນີ້ເນາະ ກໍຖືວ່ານ້ອງຊາຍວ່າຢາກເຫັນທົ່ງໄຫຫີນເນາະ ກໍພາເພິ່ນມາຢ້ຽມມາຢາມເບິ່ງທົ່ງໄຫຫີນຊຽງຂວາງ ວ່າບັນຍາກາດມັນຊິງາມເປັນແບບໃດ ກໍບໍ່ເຄີຍມາຈັກເທື່ອ ບ່າວພອນວິໄລກໍບໍ່ເຄີຍມາຈັກເທື່ອ ຫາກໍມາເທື່ອດຽວນີ້ເນາະ ແລ້ວກໍພານ້ອງຊາຍມາຊົມວິວເບິ່ງເນາະ. ມື້ນີ້ກໍຖືວ່າແຂກຕ່າງປະເທດ ບໍ່ວ່າແຕ່ຝຣັ່ງອັງກິດ ຫຼືຈະເປັນຄົນມົ້ງຄົນລາວ ຄົນລາວເທິງກະມຸອີກ ອໍ ຍໍ ຄືມື້ສະກີ້ ມື້ວັນທິດເນາະພີ່ນ້ອງ ມາຄຽງຄູ່ກັນແມ່ນຫຍັງ ເວົ້າ ກັບສະໝຸນໄພເດີ ສະໝຸນໄພຢາດີຕັງສົ່ງເດີພີ່ນ້ອງ ເນາະ ດີຕັງສົ່ງໄຂມັນຄວາມດັນ ຖ້າຜູ້ໃດເຈັບຫົວວິນຫົວປວດຮາກຄືຈັ່ງຊີ້ນີ້ ຕາກແດດມາມອງໆນີ້ ໄປຮອດເຮືອນຮອດຊານແມ່ນຕາມືດຕາລາຍ ເມົາວິນປວດຮາກຫຼັກລື່ນເນາະ ກິນຊີ້ນງົວຊີ້ນຄວາຍຍາມໃດແລ້ວກໍວິນຫົວເມົາຫົວ ຕາມືດຕາລາຍ ມຶນຕີນມຶນມື ນອນບໍ່ຢາກຫຼັບ ຫງຸດຫງິດໃຈຮ້າຍ ຫາຍໃຈເມື່ອຍ ຫາຍໃຈບໍ່ອີ່ມເນາະ ເຮັດໃຫ້ເຮົາເມື່ອຍມຶນເຈັບເສັ້ນງອນກະດົນນີ້ ຈ່ອງໃສ່ຄິ້ວເນາະ ມຶນກະດົນນີ້ ນອນຄືເຮົາຕົກໝອນ ຫງຸດຫງິດບໍ່ຫຼັບເນາະ ຢາເຮົາແມ່ນຮັກສາໄດ້ 100% ເນາະ ກິນໄດ້ທຸກເພດທຸກໄວ ບໍ່ຕິໄວລຸ້ນ ຜູ້ໜຸ່ມຜູ້ເຖົ້າຜູ້ແກ່ ແມ່ຍ່າແມ່ຍິງແມ່ມ່ານ ຖືພາກໍກິນໄດ້ເນາະ ສະດວກສະບາຍຫຼາຍສິ່ງຫຼາຍຢ່າງ ຖົງໜຶ່ງບໍ່ແພງພີ່ນ້ອງ ເທົ່າໃດ? 95,000 ກີບເດີພີ່ນ້ອງເດີ. ມີເກັບປາຍທາງບໍ່? ມີເກັບປາຍທາງທົ່ວປະເທດ. ເນາະພີ່ນ້ອງ ເອົາຕາມນີ້ ຜູ້ໃດສົນໃຈ ຄັນຢາກດີ ບໍ່ວ່າຫຍັງຫຼາຍ ໃຫ້ທັກມາຕາມເບີທີ່ຝາກໄວ້ເນາະພີ່ນ້ອງ ໂຕແທນກໍຄືນ້ອງຊາຍ ເອົາໄປຂາຍຢູ່ທາງແຂວງຫຼວງພະບາງເນາະ ສຳລັບໂດຍສະເພາະແຂວງຫຼວງພະບາງ ຕິດຕໍ່ຫານ້ອງຊາຍກໍໄດ້ ເອົານຳເພິ່ນ ສັ່ງຊື້ນຳເພິ່ນກໍໄດ້ ຫຼືວ່າຜູ້ໃດຢູ່ແຂວງໃດກໍສາມາດສັ່ງຊື້ໄດ້. ເອົາ ສ່ຳນີ້ພີ່ນ້ອງ ໄປຊົມວິວກັນຕໍ່ໄປ.